ປະເດັນດຣາມາທີ່ມາແຮງ ແລະ ຍັງບໍ່ຈົບໃນຕອນນີ້ກໍຄືເລື່ອງເຈ້ນ້ອມ, ເຊິ່ງໃນຕອນນີ້ມີການຊີ້ແຈງເລື່ອງຊື້ລົດຟອດ ແລະ ຈະມີການຊີ້ແຈງເພີ່ມຕື່ມເລື່ອງຍອດເງິນບໍລິຈາກ, ສ່ວນວ່າຈະພົບເງິນຕົກຫຼົ່ນອີກຫຼືບໍ່ນັ້ນຍັງບໍ່ຮູ້. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ທາງລາຍການຢາກຈະນຳສະເໜີໃນມື້ນີ້ກໍຄື ຈະພາທ່ານຜູ້ຊົມມາຕິດຕາມດຣາມາທີ່ກຳລັງມາແຮງຢູ່ໃນລາວ ແລະ ໄທໃນຕອນນີ້, ເຊິ່ງວ່າສັງຄົມຕ່າງກໍໃຫ້ຄວາມສົນໃຈເນາະ, ກາຍເປັນຂ່າວໃຫຍ່ເລີຍກໍວ່າໄດ້. ເຊິ່ງໃນລ່າສຸດທ່ານຜູ້ຊົມ, ອີງຕາມການລາຍງານຂ່າວຂອງແຟນເພຈໜັງສືພິມລາວພັດທະນາ ຊີ້ແຈງເລື່ອງຊື້ລົດຟອດ ແລະ ຈະມີການຊີ້ແຈງເພີ່ມເຕີມເລື່ອງຍອດເງິນບໍລິຈາກ, ສ່ວນວ່າຈະພົບເງິນຕົກຫຼົ່ນອີກຫຼືບໍ່ນັ້ນ ຍັງບໍ່ຮູ້ໃນຕອນນີ້. ໃນວັນທີ 30 ມິຖຸນາ 2026 ເຈ້ນ້ອມ ຜູ້ເປີດຮັບບໍລິຈາກຊ່ວຍເຫຼືອສອງຄອບຄົວທີ່ຍັງຄົງຕິດຄ້າງຢູ່ໃນຖ້ຳທີ່ເມືອງລ່ອງແຈ້ງ ແຂວງໄຊສົມບູນ ໄດ້ໂພສຊີ້ແຈງກ່ຽວກັບການຊື້ລົດໃໝ່ວ່າ ຕາມທີ່ມີການເຜີຍແຜ່ຂໍ້ມູນວ່ານ້ອງນ້ອມໄດ້ນຳເງິນບໍລິຈາກໄປຊື້ລົດຟອດນັ້ນ ຂໍຢືນຢັນວ່າບໍ່ເປັນຄວາມຈິງ, ໂດຍມີຂໍ້ເທັດຈິງດັ່ງນີ້. ໃນວັນທີ 23 ມິຖຸນາ 2026 ໄດ້ຂາຍລົດໂຕໂຍຕ້າ ຣີໂວ ໃຫ້ຮ້ານລາວພູມໃຈໃນລາຄາ 45,000 ໂດລາ, ເນື່ອງຈາກລົດມີການໃຊ້ງານໜັກ ແລະ ຕ້ອງປ່ຽນລົດຄັນໃໝ່. ແລະ ປະເດັນທີສອງ ກໍຄືໃນມື້ດຽວກັນ ທ່ານຜູ້ຊົມໄດ້ຊື້ລົດຟອດແຣັບເຕີໃນລາຄາ 75,000 ໂດລາ, ການຊຳລະແມ່ນຈ່າຍກ່ອນ 40,000 ໂດລາ ແລະ ກໍຍອດທີ່ເຫຼືອເນາະ ຍັງມີຢູ່ 35,000 ໂດລາ ແມ່ນໄດ້ຜ່ອນຊຳລະຜ່ານບໍລິສັດໄຟແນນເປັນເວລາ 18 ເດືອນ. ສ່ວນປະເດັນກ່ຽວກັບລາຍຮັບລາຍຈ່າຍໃນການບໍລິຈາກນັ້ນ, ທີມງານກຳລັງກວດສອບ ແລະ ລວບລວມຂໍ້ມູນຈາກຫຼັກຖານທັງໝົດ ເພື່ອໃຫ້ການຊີ້ແຈງຖືກຕ້ອງ ແລະ ໂປ່ງໃສ. ກ່ອນໜ້ານີ້, ການຊີ້ແຈງຂໍ້ມູນບາງສ່ວນອາດມີຄວາມຜິດພາດ ຫຼື ສັບສົນ, ຈຶ່ງຂໍເວລາໃນການກວດສອບໃຫ້ຄົບຖ້ວນກ່ອນນຳສະເໜີຕໍ່ສາທາລະນະ. ຂອບໃຈທຸກທ່ານທີ່ໃຫ້ຄວາມອົດທົນ ແລະ ຕິດຕາມຂໍ້ເທັດຈິງ. ຫາກການກວດສອບສຳເລັດແລ້ວ, ນ້ອງນ້ອມຈະມີການເຜີຍແຜ່ເອກະສານ ແລະ ຫຼັກຖານທີ່ກ່ຽວຂ້ອງໃຫ້ທຸກຄົນໄດ້ຮັບຊາບ. ກ່ອນໜ້ານີ້, ທ່ານຜູ້ຊົມເນາະ ເຄີຍອອກມາຊີ້ແຈງໃນວັນທີ 25 ມິຖຸນາ 2026 ຕອນນັ້ນພົບເງິນຕົກຫຼົ່ນເຫຼືອໃນບັນຊີແມ່ນ 28,851,415 ກີບ, ຈຶ່ງຕັດສິນໃຈນຳເງິນທີ່ເຫຼືອໄປມອບໃຫ້ກັບສອງຄອບຄົວຜູ້ປະສົບໄພຕິດຖ້ຳທີ່ເມືອງລ່ອງແຈ້ງ ແຂວງໄຊສົມບູນທັງໝົດ. ສ່ວນການຊີ້ແຈງຄັ້ງຕໍ່ໄປຈະພົບເງິນຕົກຫຼົ່ນອີກຫຼືບໍ່ນັ້ນ ໃຫ້ລໍຖ້າຕິດຕາມການຊີ້ແຈງຂອງຜູ້ກ່ຽວອີກຕໍ່ໄປ. ແລະ ໃນສ່ວນຂອງປະເດັນທີ່ສັງຄົມຍັງສົງໄສໃນຕອນນີ້ກໍຄື ໜຶ່ງ ເງິນທີ່ອ້າງວ່າລູກຄ້າຈ້າງງານ 99 ລ້ານກີບນັ້ນ ໂອນມາແຕ່ເດືອນ 4 ແຕ່ເປັນຫຍັງຈຶ່ງນຳມາລວມກັນ ທັງທີ່ກ່ອນວັນທີ 6 ມີເງິນພຽງ 6 ລ້ານກີບ. ປະເດັນທີສອງ ທີ່ອ້າງວ່າເງິນນ້ອງນ້ອມ 209 ລ້ານກີບ ຍັງບໍ່ມີຫຼັກຖານການໂອນເຂົ້າພາຍໃນມື້ນັ້ນ. ແລະ ປະເດັນທີສາມ ເບື້ອງຕົ້ນຊີ້ແຈງວ່າມີຄົນໂອນມາແຕ່ 5,000 ລາຍການ, ແຕ່ຄວາມຈິງແມ່ນ 15,314 ລາຍການ. ແລະ ປະເດັນທີສີ່ ບອກເບື້ອງຕົ້ນແຈ້ງຕໍ່ສັງຄົມວ່າເປັນບັນຊີປິດ, ບໍ່ໄດ້ເຄື່ອນໄຫວທາງອອນລາຍ, ແຕ່ເປັນຫຍັງຕໍ່ມາຈຶ່ງມີການເຄື່ອນໄຫວໂອນອອກ 43 ລາຍການ ແລະ ແຈ້ງວ່າມີລູກຄ້າໂອນເງິນເຂົ້າ. ປະເດັນທີຫ້າ ນຳເອົາສະເຕດເມັນມາຊີ້ແຈງພຽງມື້ດຽວ ມີເງິນຄ້າງບັນຊີກ່ອນໜ້ານີ້ມີ 6,985,963 ກວ່າກີບ, ເຊິ່ງເງິນເຄື່ອນໄຫວຖືກຖອນອອກໄປທັງໝົດແມ່ນ 642,081,812 ກີບ ແລະ ຍັງຄ້າງໃນບັນຊີຕົວຈິງ 2,718,775 ກີບ. ແຕ່ການເປີດບັນຊີຮັບບໍລິຈາກຕົວຈິງແມ່ນວັນທີ 6 ຫາວັນທີ 12 ມິຖຸນາ 2026 ທ່ານຜູ້ຊົມ. ອັນນີ້ຈະເປັນສະຫຼຸບປະເດັນດຣາມາທີ່ເກີດຂຶ້ນໃນສັງຄົມລາວໃນຕອນນີ້, ເຊິ່ງໃນຕອນນີ້ເນາະ ທາງເຈ້ນ້ອມເພິ່ນກໍຍັງຈະອອກມາຊີ້ແຈງອີກຕື່ມເທື່ອໜຶ່ງ, ກໍຢາກໃຫ້ທຸກຄົນຕິດຕາມການຊີ້ແຈງຈາກຜູ້ກ່ຽວວ່າຈະເປັນແນວໃດເນາະ, ເຊິ່ງທາງລາຍການຂອງເຮົາກໍຍັງຄົງຈະເກາະຕິດ, ຖ້າມີຄວາມຄືບໜ້າແນວໃດ ທາງລາຍການຈະເກັບມາອັບເດດໃຫ້ກັບທ່ານຜູ້ຊົມໄດ້ຊາບຕື່ມ. ແລະ ບັດນີ້ທາງລາຍການຈະພາທ່ານຜູ້ຊົມມາຕິດຕາມອີກໜຶ່ງຂ່າວ, ກໍຄືລາວໄດ້ປະສານງານກັບໄທ ສົ່ງຕົວ 24 ຄົນໄທແກັງຕຳຫຼວດປອມ ຫຼືວ່າ ຄອລເຊັນເຕີ ກັບຄືນປະເທດຜ່ານຂົວມິດຕະພາບລາວໄທແຫ່ງທີ 4. ອີງຕາມການລາຍງານຂ່າວຂອງແຟນເພຈຂ່າວອອນລາຍໜອງຄາຍ ໄດ້ລາຍງານໃຫ້ຮູ້ວ່າ ແຂວງບໍ່ແກ້ວ ສປປ ລາວ ຫຼືວ່າເຈົ້າໜ້າທີ່ ສປປ ລາວ ໄດ້ປະສານຂໍຄວາມຮ່ວມມືຢ່າງໃກ້ຊິດກັບທາງການໄທ ໃນການສະກັດກັ້ນ ແລະ ປາບປາມອາຊະຍາກຳຂ້າມຊາດ. ລ່າສຸດໃນວັນທີ 30 ມິຖຸນາ 2026 ທາງການແຂວງບໍ່ແກ້ວ ໄດ້ເຮັດພິທີສົ່ງມອບຕົວຜູ້ຕ້ອງຫາ ຫຼືວ່າກຸ່ມຮອຍໂທປອມ ຫຼືວ່າແກັງຕຳຫຼວດປອມ ເຊິ່ງມີພຶດຕິກຳພົວພັນກັບເຄືອຂ່າຍແກັງຄອລເຊັນເຕີຂ້າມຊາດຈຳນວນ 24 ຄົນ ກັບຄືນໃຫ້ກັບທາງການໄທ ທີ່ບໍລິເວນດ່ານພົມແດນຂົວມິດຕະພາບລາວໄທແຫ່ງທີ 4 ຫ້ວຍຊາຍ ຊຽງຂອງ ເພື່ອເຂົ້າສູ່ຂະບວນການດຳເນີນຄະດີຕາມກົດໝາຍ. ຈາກການກວດສອບເບື້ອງຕົ້ນຂອງເຈົ້າໜ້າທີ່ ພົບຂໍ້ມູນຂອງຜູ້ຕ້ອງຫາທັງ 24 ຄົນດັ່ງນີ້. ເຊິ່ງໃນຈຳນວນ 24 ຄົນນີ້ເປັນຊາຍ 15 ຄົນ ແລະ ຍິງເກົ້າຄົນ ອາຍຸລະຫວ່າງ 19 ຫາ 41 ປີ, ເດີນທາງມາຈາກຫຼາຍຈັງຫວັດໃນປະເທດໄທ ໂດຍໃຊ້ໜັງສືຜ່ານແດນຊົ່ວຄາວ ໃນການເດີນທາງເຂົ້າອອກ ຫຼົບໜີມາເຄື່ອນໄຫວຢູ່ໃນປະເທດເພື່ອນບ້ານ. ສ່ວນຜູ້ຕ້ອງຫາ 24 ຄົນນີ້ກໍມີຫຼາຍໆທີ່ວ່າມີໝາຍຈັບຄ້າງເກົ່າຕິດຕົວຢູ່ໃນປະເທດໄທ ໃນຂໍ້ຫາສໍ້ໂກງປະຊາຊົນ ແລະ ຄວາມຜິດຕາມພະລາຊະບັນຍັດວ່າດ້ວຍການກະທຳຄວາມຜິດກ່ຽວກັບຄອມພິວເຕີ. ພ້ອມດຽວກັນນີ້, ທາງການລາວຍັງໄດ້ສົ່ງມອບບັນຊີຊັບສິນຂອງກາງທີ່ຍຶດໄດ້ຈາກກຸ່ມດັ່ງກ່າວ ໃຫ້ກັບເຈົ້າໜ້າທີ່ຝ່າຍໄທ ເພື່ອນຳໄປປະກອບສຳນວນຄະດີ, ເຊິ່ງປະກອບມີ ໂທລະສັບມືຖືຈຳນວນ 11 ໜ່ວຍ, ຄອມພິວເຕີໂນ້ດບຸກຈຳນວນສີ່ເຄື່ອງ, ໜັງສືເດີນທາງ ຫຼືວ່າພາສປອດຈຳນວນ 20 ຫົວ. ປັດຈຸບັນເຈົ້າໜ້າທີ່ຕຳຫຼວດໄຊເບີຂອງໄທພວມດຳເນີນການສອບສວນຢ່າງລະອຽດ ເພື່ອຂະຫຍາຍຜົນໄປເຖິງຜູ້ຮ່ວມຂະບວນການ, ນາຍທຶນ, ເຄືອຂ່າຍທີ່ກ່ຽວຂ້ອງ ແລະ ຕິດແທດເສັ້ນທາງການເງິນ ເພື່ອມ້າງເພແກ້ງຄອລເຊັນເຕີຂ້າມຊາດນີ້ໃຫ້ໝົດໄປ. ພ້ອມກັນນັ້ນເນາະ ກໍຈະເລັ່ງຄັດແຍກບຸກຄົນວ່າມີຜູ້ໃດແດ່ທີ່ອາດຕົກເປັນເຫຍື່ອຂອງຂະບວນການຄ້າມະນຸດ ເພື່ອໃຫ້ການຊ່ວຍເຫຼືອຕາມຂັ້ນຕອນຕໍ່ໄປ. ການຮ່ວມມືໃນຄັ້ງນີ້ສະທ້ອນໃຫ້ເຫັນເຖິງຄວາມເດັດຂາດ ແລະ ກໍສາຍພົວພັນອັນດີງາມລະຫວ່າງເຈົ້າໜ້າທີ່ ສປປ ລາວ ແລະ ໄທ ໃນການຮ່ວມມືການສະກັດກັ້ນອາຊະຍາກຳທາງເຕັກໂນໂລຊີ ທີ່ສ້າງຄວາມເສຍຫາຍຢ່າງຫຼວງຫຼາຍໃຫ້ແກ່ປະຊາຊົນໃນປັດຈຸບັນ. ອັນນີ້ຖືວ່າເປັນອີກໜຶ່ງຜົນງານການຮ່ວມມືລະຫວ່າງເຈົ້າໜ້າທີ່ຂອງລາວ ແລະ ໄທ, ທ່ານຜູ້ຊົມ. ຖືວ່າເປັນເລື່ອງທີ່ໜ້າຊື່ນຊົມຫຼາຍ ແລະ ໃນຕອນນີ້ທາງການລາວກໍຖືວ່າຈິງຈັງເນາະ ໃນການປາບປາມແກ້ງຄອລເຊັນເຕີ. ທາງລາຍການກໍຍັງຄົງເກາະຕິດພາລະກິດນີ້ຢ່າງໃກ້ຊິດ. ເຊິ່ງໃນຕອນນີ້ທ່ານຜູ້ຊົມ, ລາວບໍ່ຕ່າງຫຍັງກັບກຳປູເຈຍກ່ອນໜ້ານີ້ເນາະ, ເຊິ່ງວ່າກຳປູເຈຍກໍມີການປາບປາມຢ່າງຈິງຈັງໃນຊ່ວງທີ່ຜ່ານມາ ແລະ ບັດນີ້ກໍມາຕໍ່ທີ່ ສປປ ລາວເນາະ, ສປປ ລາວກໍປາບປາມຢ່າງຈິງຈັງເຊັ່ນກັນ. ອັນນີ້ຖືວ່າເປັນເລື່ອງທີ່ໜ້າຊື່ນຊົມຫຼາຍ. ທຸກຄົນມີຄວາມຄິດເຫັນແນວໃດກັບຂ່າວນີ້ ກໍຢ່າລືມເນາະ ຄອມເມັນແລກປ່ຽນກັນໄດ້ ຫຼືວ່າຢາກຕຳໜິຕິຕຽນ ຢາກປະກອບສ່ວນຂໍ້ມູນ ກໍຢ່າລືມຝາກໄວ້ ແລ້ວທາງລາຍການຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມເນາະ ສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.